ນີ້ຄືເຂົ້າປຽກເຂົ້າໃນແບບທີ່ຂ້ອຍມັກກິນ. ສະບາຍດີ. ອາກາດເຢັນໆແບບນີ້ຕ້ອງເຂົ້າປຽກອຸ່ນໆ ໃສ່ໝາກເຜັດຈຽວຫອມໆ ພ້ອມດ້ວຍຫົວຜັກບົ່ວຈຽວ ທີ່ວ່າຈຽວໃໝ່ໆ ຫອມໆ ໃສ່ໄດ້ຫຼາຍໆ ຕາມຄວາມຕ້ອງການ. ໝາກເຜັດນີ້ຂົ້ວບໍ່ໄໝ້ປານໃດ ມາຕຳ ເວລາເຮັດເຜັດຈຽວມັນຈຶ່ງບໍ່ຂິວແຮງ. ແລ້ວກະຫົວຫອມແດງທີ່ປອກເປືອກອອກຄັກໆ ແລ້ວມາຊອຍບາງໆເນາະ ເຮົາກະເອົາມາຊອຍ ຄ່ອຍໆຊອຍ ມາຈຽວກັບນ້ຳມັນທີ່ວ່າຢູ່ໃນໄຟກາງ ຄ່ອຍຈຽວໄປ ພໍດີນ້ຳມັນອັນອອກມາຫອມຈາກຜັກບົ່ວຈຽວເນາະ ເຮົາກໍມາໃສ່ກັບໝາກເຜັດທີ່ເຮົາຕຽມໄວ້ແລ້ວ. ແບບນີ້ຈະບໍ່ຂິວແຮງ ແລະກະຫອມເນາະ. ເຂົ້າປຽກເຂົ້າໃນແບບທີ່ຂ້ອຍມັກກະຄືໃສ່ຫອມຈຽວຫຼາຍໆ ຜັກບົ່ວບໍ່ໃສ່ ແຕ່ວ່າເຮົາຈະໃສ່ເປັນຕົ້ນຜັກຫອມປ້ອມເນາະ ແລ້ວກະຜັກຫອມຈຽວນີ້ ບ່ວງໜຶ່ງພໍບໍ່? ເອົາສອງຊະ ເອົາໃສ່ຫຼາຍໆໄປເລີຍຕາມຄວາມພໍໃຈ ເພາະວ່າແນວໃດເຮົາກໍເຮັດເອົາເອງຢູ່ແລ້ວ. ແລ້ວກະໝາກເຜັດຈຽວຫອມໆ ເຂົ້າທີ່ຍັງເປັນເມັດ ນ້ຳບໍ່ຫຼາຍປານໃດ ຊື້ຢູ່ຮ້ານເພິ່ນກິນກໍແຊບໃດ ແຕ່ວ່າເຂົ້າສ່ວນຫຼາຍຢາກໝົນແລ້ວເນາະ. ກິນໃນແບບທີ່ເຮົາມັກ ຄ່ອຍໆກິນອຸ່ນໆ ອາກາດອັນເຢັນໜ້ອຍໜຶ່ງເນາະ. ຜູ້ມັກກໍມັກແທ້ໆໄດ໋ ຫອມຈຽວນີ້ຈົນຕັກກິນລ້າໆພຸ້ນແຫຼະ ໃຫ້ພະລັງງານໃນຄາບເຊົ້າ.